ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ພາຍໃຕ້ການຊີ້ນຳລວມຂອງພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການ, ພະອາຈານອະທິປະໄຕ ໄມຕີຈິດ ຮອງຫົວໜ້າກຳມາທິການຝ່າຍບໍລິຫານ, ພະອາຈານພຸດທະສອນ ລະຄອນຄຳ ຮອງຫົວໜ້າກຳມາທິການຝ່າຍວິຊາການ, ໂດຍມີການເຮັດວຽກທີ່ເປັນລະບົບ, ແບ່ງອອກເປັນຫ້າໜ່ວຍງານ ແລະ ສອງໂຄງການ. ກຳມາທິການເຜີຍແຜ່ສາມາດເຮັດວຽກໄດ້ຢ່າງເປັນລະບົບ ທີ່ເຜີຍແຜ່ຜົນງານໃຫ້ເຂົ້າເຖິງຊຸມຊົນ ແລະ ກະໃຫ້ກວ້າງໄກທັງພາຍໃນ ແລະ ຕ່າງປະເທດ ແລະ ສຳຄັນທີ່ສຸດແມ່ນໜ່ວຍງານວິປັດສະນາກຳມະຖານ ມັນສາມາດຝຶກອົບຮົມຈິດໃຈຂອງປະຊາຊົນ ແລະ ກະນັກຮຽນນັກສຶກສາທີ່ໃຫ້ເຂົ້າເຖິງແກ່ນທຳຢ່າງແທ້ຈິງ, ຝຶກອົບຮົມໃຫ້ບັນດາຄະນະກຳມາທິການ ໃຫ້ມີຄວາມຮູ້ຄວາມສາມາດໃນການປະຕິບັດວຽກງານໃຫ້ຖືກຕ້ອງ ແລະ ສອດຄ່ອງຕາມແນວທາງນະໂຍບາຍຂອງພັກ ແລະ ລັດ, ເຜີຍແຜ່ພຸດທະສາສະໜາອອກສູ່ປະຊາຄົມອາຊຽນ. ອັນນີ້ເປັນສິ່ງທີ່ທາງກຳມາທິການເນັ້ນ ແລະ ກະປະຕິບັດມາ ແລະ ກະເປັນແຜນໃນຕໍ່ໜ້າຮອດ 2020. ເຮົາສົມຄວນທີ່ຈະໄດ້ພັດທະນາ ບໍ່ວ່າຈະເປັນຄູ່ມືຫຼັກສູດກໍດີ ຫຼືວ່າຄູ່ມືໃນການຝຶກອົບຮົມ, ໃນການເຜີຍແຜ່, ໃນການນຳສະເໜີສື່ຕ່າງໆກໍດີ. ກຳມາທິການເຜີຍແຜ່ສິນລະທຳໄດ້ຈັດກອງປະຊຸມເປັນປະຈຳທຸກໆເດືອນ ເພື່ອວາງແຜນປຶກສາຫາລື, ຖອດຖອນວຽກງານ ແລະ ໄດ້ດຳເນີນຕາມແຜນທີ່ວາງໄວ້. ໃນຕົ້ນປີ ລະຫວ່າງວັນທີ 5 ເຖິງວັນທີ 9 ມີນາ ໄດ້ຈັດຝຶກອົບຮົມເພື່ອສ້າງຄວາມເຂັ້ມແຂງແກ່ກຳມາທິການ, ເຊິ່ງມີຜູ້ເຂົ້າຮ່ວມຝຶກອົບຮົມທັງໝົດ 54 ອົງທ່ານ ທີ່ວັດສີສະເກດ ນະຄອນຫຼວງວຽງຈັນ. ນອກຈາກນີ້, ກຳມາທິການເຜີຍແຜ່ສິນລະທຳໄດ້ລົງຕິດຕາມຊຸກຍູ້ ອພສ ຂັ້ນແຂວງ 18 ແຂວງທົ່ວປະເທດລາວ ແລະ ເພື່ອສ້າງສູນປະຕິບັດທຳໃຫ້ໄດ້ຄົບທຸກແຂວງ, ເຊິ່ງຜົນໄດ້ບັນລຸຕາມເປົ້າໝາຍ. ໃນວັນທີ 23 ເດືອນ 5 2018 ຮັບຟັງການເຜີຍແຜ່ແນວທາງນະໂຍບາຍຂອງພັກລັດກັບວຽກງານພຸດທະສາສະໜາ ທີ່ສູນຝຶກອົບຮົມສູນກາງແນວລາວສ້າງຊາດ. ວັນທີ 6 ເຖິງວັນທີ 10 ເດືອນ 6 2018 ຈັດຝຶກອົບຮົມສ້າງຄວາມເຂັ້ມແຂງແກ່ນັກສຶກສາສົງລາວ ທີ່ສຶກສາຢູ່ໃນລາຊະອານາຈັກໄທ. ໃນວັນທີ 21 ເຖິງ 22 ເດືອນ 7 2018 ລະດົມທຶນເຂົ້າວັດຜາໂອ ນະຄອນຫຼວງພະບາງ ແຂວງຫຼວງພະບາງ. ໃນຊ່ວງເດືອນຕຸລາ ໄດ້ລົງຊຸກຍູ້ວຽກງານ ອພສ ເກົ້າຕົວເມືອງ ແລະ ພາກສ່ວນທີ່ກ່ຽວຂ້ອງທົ່ວນະຄອນຫຼວງວຽງຈັນ. ການເຮັດວຽກທີ່ເປັນລະບົບ ເຊື່ອມໂຍງກັບຫ້າໜ່ວຍງານຂອງກຳມາທິການ. ວຽກງານທາງດ້ານການຈັດກອງປະຊຸມ, ການເຄື່ອນໄຫວວຽກງານຕ່າງແຂວງ, ທັງພາຍໃນ ຫຼືວ່າຕ່າງປະເທດ, ທີ່ຜ່ານມາການປະສານງານກໍຖືວ່າລົງໂຕໄປດ້ວຍດີ. ໃນປີ 2018 ນີ້ ອັນທີໜຶ່ງກໍຄືໄດ້ມີການຈັດປະຊຸມ ແລະ ວາງຕາຕະລາງປະຕິບັດຮ່ວມກັນ ໃນການຈັດງານປະຕິບັດທຳ ຫຼືວ່າງານບັນພະຊາສາມະເນນ. ອັນທີສອງມາກໍຄືໄດ້ລົງຊຸກຍູ້ຕິດຕາມຈາກສູນກາງລົງສູ່ທ້ອງຖິ່ນໃນແຕ່ລະແຂວງ. ອັນທີສາມມາກໍແມ່ນໄດ້ມີການໃຫ້ແຕ່ລະແຂວງໄດ້ມີການກຳນົດເອົາພື້ນທີ່ໃນການທີ່ຈະຈັດຕັ້ງສູນປະຕິບັດທຳ ຫຼື ວິປັດສະນາກຳມະຖານ ໃຫ້ໄດ້ນິມົນເອົາຄູບາອາຈານ ໂດຍສະເພາະໃນເຂດທ້ອງຖິ່ນ ຂຶ້ນມາຝຶກມາອົບຮົມໃນທາງດ້ານສິນລະທຳ ແລະ ປະຕິບັດວິປັດສະນາກຳມະຖານ ໃຫ້ມີຄວາມຮູ້ຄວາມສາມາດ. ໃນໄລຍະ 1 ປີຜ່ານມາ ໄດ້ຈັດງານລະດົມທຶນເຖິງສອງຄັ້ງ, ຖືວ່າໄດ້ຮັບຜົນຕາມຄາດໝາຍທີ່ໄດ້ກຳນົດໄວ້, ແລ້ວກໍໄດ້ຮັບການອຸປະຖຳຈາກຍາດໂຍມ, ຄອບຄົວ, ການນຳພັກລັດ, ພໍ່ແມ່ປະຊາຊົນຊາວພຸດ ເປັນຢ່າງດີໃນການຈັດງານລະດົມທຶນ. ໃນນັ້ນກໍຍັງໄດ້ຮັບການ ຕິດຕາມເອົາໃຈໃສ່ຈາກຄະນະຊີ້ນຳ ພໍ່ແມ່ຄູບາອາຈານໃນກຳມາທິການເຜີຍແຜ່. ງານພະໄຕປິດົກທີ່ໄດ້ເຮັດກໍຄືຢູ່ຕໍ່ໜ້າຂອງທ່ານທັງຫຼາຍທີ່ໄດ້ເບິ່ງຢູ່ ກໍມີຄູບາອາຈານທີ່ເປັນທີມງານໄດ້ມາເຮັດຊ່ອຍກັນກໍປະມານ 15 ອົງ ຕັ້ງແຕ່ປີ 2017 ມາຮອດມື້ນີ້ ຂໍ້ມູນທີ່ຢູ່ໃນຄອມພິວເຕີນີ້ກໍຄື ໃນຄອມພິວເຕີກໍຄືຄົບ 45 ເຫຼັ້ມແລ້ວ ແຕ່ວ່າທີ່ເປັນເຫຼັ້ມ ຈັດເປັນເຫຼັ້ມເປັນຫົວ ໄດ້ 12 ເຫຼັ້ມ. ຖ້າແມ່ນບໍ່ມີຫຍັງຂັດຂ້ອງ ປີໜ້າກໍຄືປີ 2019 ກໍອາດຈະແລ້ວ. ຜົນງານທີ່ໄດ້ກະທຳ ທີ່ໄດ້ເຮັດ ເພື່ອເຜີຍແຜ່ແກ່ສັງຄົມນັ້ນ ບໍ່ວ່າຈະເປັນຜ່ານວິທະຍຸກໍດີ ສຳລັບລາຍການໂທລະພາບ ລາຍການສາທຸທຳຊ່ອງລາວສະຕາກໍດີ ລາຍການພຸດທະທຳນຳຊີວິດ ໂທລະພາບແຫ່ງຊາດລາວຊ່ອງ 1 ກໍດີ ທີມງານສື່ພະຍາຍາມທີ່ຈະພັດທະນາຫຼາຍຮູບແບບ ບໍ່ວ່າຈະເປັນສື່ທີ່ຜ່ານໂລກສະໄໝໃໝ່ໃນຍຸກປັດຈຸບັນ ເປັນຜ່ານເພຈຂອງເຟສບຸກກໍດີ ບໍ່ວ່າຈະເປັນເວັບໄຊກໍດີ ທັງຜ່ານຢູທູບກໍດີ ສ້າງລະຄອນວິທະຍຸ ສ້າງລະຄອນໂທລະທັດ ສ້າງສາລະຄະດີທຳມະທີ່ເປັນປະຫວັດໃນທາງພຸດທະສາສະໜາ ເປັນທຳມະນິຍາຍອີງປະຫວັດສາດ ຫຼືວ່າສາລະທຳ ຫຼືວ່າປະຫວັດຄວາມເປັນມາຕ່າງໆ ທີ່ກ່ຽວກັບຮີດຄອງວັດທະນະທຳປະເພນີອັນດີງາມຂອງຄົນລາວຊາວພຸດທີ່ມີຢູ່. ນອກຈາກນີ້, ວຽກງານຂອງສອງໂຄງການໃຫຍ່ພາຍໃຕ້ກຳມາທິການເຜີຍແຜ່ສິນລະທຳ, ໜຶ່ງ ໂຄງການພຸດທະສາສະໜາເພື່ອການພັດທະນາ ຄພພ. ຫ້າໜ່ວຍງານໃຫຍ່ກໍຄື ວຽກງານກຳມະຖານ, ວຽກງານທຳມະສັນຈອນ, ພັດທະນາຊຸມຊົນ, ສື່ ແລະ ປະຊາສຳພັນ ແລະ ກະວຽກງານຝຶກອົບຮົມ. ເຊິ່ງປັດຈຸບັນນີ້ປີ 2018 ໄດ້ດຳເນີນງານຢູ່ສາມວຽກງານຫຼັກໆ ກໍຄື ທຳມະສັນຈອນ, ການຝຶກອົບຮົມ ແລະ ວຽກງານພັດທະນາຊຸມຊົນ. ໃນປີ 2018 ນີ້ກະສາມາດລົງສອນຢູ່ໂຮງຮຽນໄດ້ 13 ແຫ່ງ ແລະ ລົງບັນຍາຍທຳມະວາໄລຕີຢູ່ໂຮງຮຽນຕ່າງໆ ຕາມສູນ ຫຼືວ່າບ້ານໄດ້ 24 ແຫ່ງ. ການຝຶກອົບຮົມນີ້ກະ ເຊິ່ງປັດຈຸບັນນີ້ເປັນຮຸ່ນທີ 10 ແຕ່ລະຮຸ່ນກະຈະມີທັງພະຄາລະວາດ ແລະ ແມ່ຂາວ ເຂົ້າມາຝຶກອົບຮົມບໍ່ຕ່ຳກວ່າ 30 ອົງ. ຮອດປັດຈຸບັນນີ້ໄດ້ມີສິດເກົ່າຢູ່ໃນທົ່ວປະເທດ. ໜ່ວຍງານພັດທະນາຊຸມຊົນນີ້ກໍຄືເປັນໝາກຜົນຂອງໜ່ວຍງານຝຶກອົບຮົມ ຄືຫຼັງຈາກທີ່ເພິ່ນໄດ້ມາຝຶກອົບຮົມເປັນໄລຍະເວລາ 3 ເດືອນ 4 ເດືອນ 5 ເດືອນ ຫຼືວ່າ 6 ເດືອນ ຕາມຫຼັກສູດຂອງແຕ່ລະປີ, ເຊິ່ງວ່າມີການປັບປ່ຽນໄປຕາມໆກັນເນາະ. ເພິ່ນກໍຈະລົງໄປໃນທ້ອງຖິ່ນຂອງເພິ່ນເອງ, ໄປນຳພາຊາວບ້ານເຮັດກິດຈະກຳຕ່າງໆ ກ່ຽວກັບການພັດທະນາສັງຄົມ, ເຊິ່ງຢູ່ໃນນັ້ນກະເພິ່ນໄດ້ເຮັດສາມວຽກໃຫຍ່ໆ ກະຄືວຽກງານກຳມະຖານ ຫຼືວ່າວຽກງານເຜີຍແຜ່ສິນລະທຳ, ວຽກງານການກະເສດ, ການປູກຜັກປອດສານພິດ, ການເຮັດຝຸ່ນຊີວະພາບ, ການເຮັດນ້ຳໝັກຊີວະພາບ ໃຊ້ເຂົ້າໃນການເຮັດກະເສດ ເພື່ອເປັນການກະເສດທີ່ວ່າປອດສານພິດ ແລະ ນອກຈາກນັ້ນກໍເປັນເລື່ອງຂອງການອະນຸລັກຮັກສາປ່າໄມ້, ການປູກປ່າທົດແທນ, ການບວດໜອງ, ການສ້າງວັງສະຫງວນຕ່າງໆ ໂດຍໃຫ້ຊາວບ້ານ ແລະ ກໍອຳນາດປົກຄອງບ້ານເມືອງເຂົ້າຮ່ວມ. ກິດຈະກຳນີ້ກໍເປັນຜົນດີຫຼາຍ. ສອງ ໂຄງການເມດຕາທຳ ມີວັດຖຸປະສົງເພື່ອລະດົມພະສົງສາມະເນນໃຫ້ນຳພາຊຸມຊົນປ້ອງກັນຕົນເອງຈາກບັນຫາໂລກເອດ ແລະ ຫຼຸດຜ່ອນຜົນກະທົບຈາກບັນຫາດັ່ງກ່າວ. ໂຄງການເມດຕາທຳຈຶ່ງຜັນຂະຫຍາຍອອກເປັນຫ້າວຽກງານ, ໃນນັ້ນກໍມີອັນທີໜຶ່ງ ກໍແມ່ນວຽກງານຊ່ອຍເຫຼືອຜູ້ໄດ້ຮັບຜົນກະທົບຈາກ HIV ເອດ, ສອງ ກໍແມ່ນກິດຈະກຳສິ່ງເສບຕິດ ແລະ ສາມ ກໍແມ່ນກິດຈະກຳຕ້ານການຄ້າມະນຸດ, ກິດຈະກຳທີສີ່ ກໍແມ່ນສິ່ງແວດລ້ອມ, ກິດຈະກຳສຸດທ້າຍ ກິດຈະກຳທີຫ້າ ນັ້ນກໍຄືສື່ ແລະ ປະຊາສຳພັນ. ໃນວຽກງານດັ່ງກ່າວ ທາງໂຄງການເຮົາກໍໄດ້ຈັດພິມປຶ້ມຄູ່ມືການສອນທັກສະຊີວິດທາງພຸດທະສາສະໜາ ແລະ ກໍໄດ້ສ້າງສື່ໃນການເຜີຍແຜ່ຕ່າງໆພາຍໃນໂຄງການ, ເຊິ່ງວ່າປັດຈຸບັນນີ້ໂຄງການເມດຕາທຳ ຜູ້ທີ່ຮັບໜ້າທີ່ ໃນການເປັນປະທານ ກໍແມ່ນທາງພະອາຈານອະທິປະໄຕໄມຕີຈິດ ແລະ ກໍໃນໂຄງການເມດຕາທຳຂອງພວກເຮົາ ມີພະອາສາສະໝັກຈຳນວນ 40 ອົງ ພາຍໃນນະຄອນຫຼວງວຽງຈັນ ສັງລວມວາງໜ້າວຽກໄດ້ດັ່ງນີ້ເນາະ. ໜຶ່ງ ກໍແມ່ນໄດ້ລົງສອນທັກສະຊີວິດທາງພຸດທະສາສະໜາໄດ້ 11 ແຫ່ງເນາະ ໄດ້ 11 ແຫ່ງໃນນະຄອນຫຼວງວຽງຈັນ ແລະ ກິດຈະກຳທີສອງ ກໍແມ່ນການຈັດໂຄງການບັນພະຊາສາມະເນນໄດ້ຫົກໂຄງການໃນນະຄອນຫຼວງວຽງຈັນ. ກິດຈະກຳທີສາມ ກໍແມ່ນການເຮັດບຸນໃນໂຮງຮຽນ. ກິດຈະກຳທີສີ່ ກໍແມ່ນບັນຍາຍທຳນອກສະຖານທີ່. ກິດຈະກຳທີຫ້າ ກໍແມ່ນຝຶກອົບຮົມ. ກິດຈະກຳທີຫົກ ກໍແມ່ນບຸນປະຈຳປີຂອງໂຄງການເມດຕາທຳ ໂດຍໄດ້ນຳເອົານັກຮຽນຈາກແຫ່ງຕ່າງໆ ພາຍໃຕ້ໂຄງການເມດຕາທຳໃນຈຳນວນ 10 ກວ່າແຫ່ງຫັ້ນ ໄດ້ມາແຂ່ງຂັນກັນສູດສາລະພັນ ເພື່ອເອົາຂອງລາງວັນ ແລະ ທຶນການສຶກສາ. ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ໜ່ວຍງານສື່ໄດ້ຜະລິດສື່ມີເດຍທຸກຮູບແບບ, ບໍ່ວ່າຈະເປັນລາຍການຂ່າວກຳມາທິການ, ສື່ທຳມະ, ສາລະຄະດີພຸດທະສາສະໜາ ແລະ ອື່ນໆ, ນຳສະເໜີຜົນງານຂອງກຳມາທິການເຜີຍແຜ່ສິນລະທຳ, ເຊິ່ງສະສົມໄວ້ໃຫ້ພຸດທະສາສະນິກະຊົນຮຸ່ນຫຼັງໄດ້ສຶກສາ, ເຂົ້າເຖິງງ່າຍ ແລະ ຄົງຢູ່ດົນນານ. ຫ້ອງການວັດທາດຫຼວງເໜືອ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ.